ເຊັກອິນຕ້ານໂຄໂຣນາ. ຂໍກິນຟຣີແດ່ເດີເຈ້. Run. ວ້າວ ສະບາຍດີ. ມື້ນີ້ເຮົາຈະມາກິນຈືນລູກຊີ້ນເນາະ ຈານລະ 10,000 ກີບ ຢູ່ໜອງດ້ວງເນາະ. ຊື່ຮ້ານເພິ່ນວ່າຮ້ານປ້າແສງ ລູກຊີ້ນເຈົ້າເກົ່າໜອງດ້ວງເນາະ ໜຶ່ງຈານ 10,000. ຈຸດພິເສດຮ້ານນີ້ກໍຄືແຈ່ວນີ້ ແຈ່ວທີ່ເຮັດດ້ວຍມະຂາມປຽກ ແລ້ວກໍໝາກເຜັດຜົງແບບເຜັດໆ ແບບໝຸ່ນໆ ຫັ້ນນະ. ອັນນີ້ເຮົາຕັກໂຮຍໄປແລ້ວເນາະ ແລ້ວກໍມີເຄື່ອງຫອມ. ອັນນີ້ມາອີກຈານໜຶ່ງ ເຮົາສັ່ງເບິ້ນສອງຈານເນາະ. ຈຸດພິເສດກໍຈະເປັນປະມານນີ້ ນ້ຳແຈ່ວ ແລ້ວກໍຫອມເນາະ. ແມ່ນແລ້ວ ດຽວຈະມາໃສ່ຫອມເລີຍ ໃສ່ຫອມເລີຍ. ຂອງມີໃສ່ ບັກເຜັດ ຫອມ ແຕ່ຂອງເຂົາ ເຂົາບໍ່ໃສ່ ເຂົາກິນເລີຍ. ເອົາແບບໝາກເຜັດເນັ້ນໆ ເນາະ. Run. ຮ້ອນ. ທີ່ຈິງກໍບໍ່ໄດ້ຮ້ອນປານນັ້ນດອກ ເຮັດເອົາ ດັດຈະລິດ ຕົວແຫຼໄປຊັ້ນແຫຼະ. ເອົາຮ້ອນແບບບໍ່ຕ້ອງເລເວວສ່ຳມື້ກີ້ນີ້ດູ ເອົາແບບຮ້ອນແບບພໍດີພໍງາມ. ມີ ມັນຄືພາບສະໂລໂມຊັນເລີຍ. ປະເດັນຮ້ອນຫັ້ນບໍ່ສຳຄັນ ປະເດັນສຳຄັນແມ່ນເສື້ອຮັດ ດູກທີ່ແຕກແລ້ວ. ກິນລູກຊີ້ນໄປແກ້ມໂຄໂຣນາ. ເຊັກອິນຕ້ານໂຄໂຣນາ. ຍັງບໍ່ເຜັດ. ເບິ້ນ ເບິ້ນ ດຽວໃຫ້ເບິ່ງກ່ອນ. ເອົາອີກ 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 ເອົາອີກ. ຫອມ. ເບິ່ງເຫື່ອຍ້ອຍ ເຫື່ອແຕກ. ກູວ່າໃນຮ້ານຜິດກັນແລ້ວກູ. ໝາກເຜັດເນາະ ແຈ່ວຖ້ວຍທີສອງ ລູກຊີ້ນຈານທີສາມ. ອັນນີ້ຄືຜົນງານທີ່ຜ່ານມາ. ອະຮອຍ ຄົນໆ. ໂອ້ ມີຄວາມຕັ້ງໃຈ. ບໍ່ໄດ້ກິນເຂົ້າມາສາມມື້. ມັນບໍ່ໄດ້ສົ້ມປານນັ້ນ. ອັນນີ້ຮ້ອນຂອງແທ້. ຫາກໍເອົາຂຶ້ນໝໍ້. ອັນນີ້ຮ້ອນຂອງແທ້ອັນນີ້. ມີຄືຊິແບບງາມໆ. ຂອບໃຈ ຂອບໃຈເດີ. ຄຳສຸດທ້າຍ ກ້ຽງມາກ. ນີ້ກໍກ້ຽງມາກ ນີ້ກໍກ້ຽງມາກ. ສາມຈານລວດ. ມື້ນີ້ກິນໝົດງົບຢູ່ 34,000 34,000. ລູກຊີ້ນສາມຈານ ເປັບຊີໜຶ່ງ ເຊິ່ງເປັນການປັນທີ່ບໍ່ສະເໝີພາບກັນຈັກໜ້ອຍສຳລັບເປັບຊີ. ອ່ະ ຈົບຂ່າວເນາະ. ນີ້ຮ້ານປ້າແສງໜອງດ້ວງ. ຖ້າ ຖ້າເຫັນຄລິບນີ້ແລ້ວ ເອີ້ນເຮົາມາກິນຟຣີແດ່ເດີ. ນີ້ລາວນັ່ງຢູ່ທາງຫຼັງນີ້ ນີ້ ຂໍກິນຟຣີແດ່ເດີເຈ້. ບາຍບາຍ.